ວິທີສ້າງ Gmail ໃໝ່ງ່າຍໆ ອັບເດດໃໝ່ລ່າສຸດ ມາເບິ່ງຄລິບນີ້ນຳກັນເລີຍ. ສຳລັບໃຜທີ່ຢາກໄດ້ບັນຊີ Gmail ເນາະ ໄປໃຊ້ງານອື່ນໆເນາະ ບໍ່ວ່າຈະເປັນການເປີດບັນຊີເທຣດບໍເນາະ. ໂອເຄ ເຂົ້າໄປທີ່ແອັບ Gmail ເນາະ ແລະ ເຂົ້າໄປທີ່ໂປຣໄຟລ໌ຂວາມື ແລະ ຫຼັງຈາກນັ້ນເຮົາຈະເຫັນເນາະ ຂໍ້ຄວາມທີ່ວ່າເພີ່ມບັນຊີອື່ນເນາະ ໃຫ້ເຮົາກົດໝາຍບວກເຂົ້າໄປເນາະ ແລະ ມາເລືອກເອົາ Google ເນາະ ກົດໃສ່ຫັ້ນເລີຍ ແລະ ຫຼັງຈາກນັ້ນຖ້າມັນເດ້ງຂຶ້ນມາໜ້ານີ້ເນາະ ໃຫ້ດຳເນີນການຕໍ່ ຫຼືວ່າຂອງໃຜທີ່ບໍ່ໄດ້ເດ້ງຂຶ້ນມາເນາະ ຫຼືວ່າເດ້ງເຂົ້າໄປຮອດໜ້າຕໍ່ໄປເນາະ ໃຊ້ບັນຊີອື່ນເນາະ ຖ້າວ່າເດ້ງເຂົ້າມາໜ້ານີ້ເນາະ ໃຊ້ບັນຊີອື່ນ ໂອເຄ ແລະ ມັນເດ້ງມາຮອດໜ້ານີ້ ຈະເຫັນບ່ອນວ່າສ້າງບັນຊີເນາະ ສ້າງບັນຊີ ໃຫ້ເຮົາກົດສ້າງຫັ້ນເລີຍເນາະ ກະສ້າງບັນຊີ Gmail ເນາະ. ສຳລັບການໃຊ້ງານສ່ວນໂຕຂອງຂ້ອຍເນາະ ເລືອກຕົວເທິງຫັ້ນເລີຍເນາະ ຫຼືວ່າເຮົາຢາກສ້າງມາເນາະ. ໂອເຄ ທຳອິດ ໃສ່ຊື່ເນາະ ຊ່ອງລຸ່ມໃສ່ນາມສະກຸນເນາະ ຄືບັນຊີ Google ເຮົາກໍຕ້ອງໄດ້ໃຊ້ Gmail ເນາະ ຜູກບັນຊີເຂົ້າໄປເນາະ ບັນຊີ App Store ບໍ ຫຼືວ່າບັນຊີ YouTube ອີ່ຫຍັງຕ່າງໆເນາະ ກົດຖັດໄປເນາະ. ຫຼັງຈາກເຮົາໃສ່ຊື່ ນາມສະກຸນ ແລະ ມາເລືອກວັນເດືອນປີເກີດເນາະ ວ່າເຮົາເກີດວັນທີເທົ່າໃດເນາະ ໃສ່ໄປເລີຍ ເດືອນໃດ ປີໃດເນາະ. ໂອເຄ ໃສ່ໄປໃຫ້ຄົບເນາະ ຂໍ້ມູນ ຫຼັງຈາກນັ້ນກົດຖັດໄປ. ໂອເຄ ແລະ ມັນຈະໃຊ້ເວລາໜ້ອຍໜຶ່ງເນາະ ຈະຫຶງແດ່ໜ້ອຍໜຶ່ງ ລໍຖ້າແປັບໜຶ່ງ ຖ້າວ່າອິນເຕີເນັດໄວ ກໍອາດຈະໄວ. ໂອເຄ ຫຼັງຈາກທີ່ເດ້ງມາໜ້ານີ້ເນາະ ໃຫ້ເຮົາເລືອກເອົາເນາະ ວ່າຈະເອົາຊື່ Gmail ຂອງເຮົາຕົວລຸ່ມ ຫຼືວ່າຕົວເທິງ ດຽວຂ້ອຍຈະເອົາຕົວເທິງເນາະ wannatrader7@gmail.com ເນາະ. ຫຼັງຈາກກົດໝາຍຕິກສີຟ້າເນາະ ກົດໃຫ້ມັນເປັນສີຟ້າແລ້ວກົດຖັດໄປເນາະ. ຕົວນີ້ເນາະ ຂັ້ນຕອນສຳຄັນກໍຄືການສ້າງລະຫັດຜ່ານທີ່ເດົາຍາກເນາະ ໃຫ້ເຮົາສ້າງລະຫັດຜ່ານຈັ່ງໃດກໍໄດ້ເນາະ ທີ່ຄິດວ່າຄົນອື່ນບໍ່ສາມາດເດົາໄດ້. ຂ້ອຍນີ້ຈະໃສ່ຍາກໆເນາະ ໃສ່ໄປ ແຕ່ວ່າສຳຄັນເຮົາກໍຕ້ອງໄດ້ຈື່ ບໍ່ຈື່ກະມີການໂນ້ດ ການເກັບກຳເນາະ ການຈົດໄວ້ຄັກແນ່ເນາະ. ໂອເຄ ດຽວຂ້ອຍຈະຄັດລອກເນາະ ໂນ້ດລະຫັດຕົວນີ້ໄວ້ເນາະ ຫຼັງຈາກນັ້ນແລ້ວຂ້ອຍຈະໄປບັນທຶກໄວ້ເນາະ. ໂອເຄ ຫຼັງຈາກເຮົາໂນ້ດໄວ້ແລ້ວເນາະ ເຮົາກົດຖັດໄປປຶບ ເພີ່ມເບີໂທລະສັບໃສ່ບັນຊີບໍເນາະ ຕອນນີ້ເພີ່ມເນາະ ຖ້າເປັນໄປໄດ້ເຮົາຕ້ອງເພີ່ມເນາະ ຖ້າບໍ່ເພີ່ມນີ້ບັນຊີອີເມວຂອງເຮົານີ້ອາດຈະບໍ່ຢູ່ດົນເນາະ ຕ້ອງໄດ້ກົດເພີ່ມໃສ່ເນາະ. ຫຼັງຈາກໃສ່ເບີແລ້ວກົດຖັດໄປ ກົດຖັດໄປ. ໂອເຄ ເປີດເບິ່ງຂໍ້ມູນເນາະ ບັນຊີຂອງທ່ານ ເບິ່ງຊື່ ເບິ່ງ Gmail ເບິ່ງເບີໂທຫຍັງຖືກຕ້ອງແລ້ວເນາະ ຖ້າงั้ນເຮົາກໍກົດຖັດໄປເລີຍ ປຶບ. ໂອເຄ ຫຼັງຈາກນັ້ນກໍອ່ານເບິ່ງກໍໄດ້ເນາະ ຂ້ອຍເຫັນດີເນາະ ກົດໃສ່ປຶບ. ໂອເຄ ມາຮອດຂັ້ນຕອນນີ້ກໍຖືວ່າສຳເລັດໄປແລ້ວເນາະ ສຳເລັດແລ້ວທຸກຄົນເນາະ ແຕ່ວ່າອາດຈະໃຊ້ເວລາໜ້ອຍໜຶ່ງເນາະ ໃນການອັບໂຫຼດເນາະ. ງ່າຍໆເນາະ ສຳລັບວິທີສ້າງ Gmail ເນາະ ຖືວ່າອັບເດດໃໝ່ລ່າສຸດເລີຍ. ຫຼັງຈາກທີ່ເຮົາສະໝັກແລ້ວເນາະ ເຮົາຢາກໃຊ້ Gmail ຕົວນີ້ເນາະ ໃນການໃຊ້ງານອື່ນໆເນາະ ບໍ່ວ່າຈະເປັນການເປີດບັນຊີເທຣດບໍເນາະ ຖ້າວ່າເຮົາໄດ້ຕັ້ງເນາະ ລະຫັດສອງຊັ້ນເນາະ ລະຫັດຄວາມປອດໄພຫຍັງໃສ່ກໍຈະເປັນການດີເນາະ. ສຳເລັດລຽບຮ້ອຍເນາະ ສຳລັບການສ້າງບັນຊີ Gmail ງ່າຍໆທຸກຄົນເນາະ. ຖ້າວ່າໃຜທີ່ມີບັນຫາຫຍັງກະຄອມເມັນຖາມຂ້ອຍໄດ້ວ່າ ສະໝັກບໍ່ໄດ້ຍ້ອນຕົວໃດຕົວໃດເນາະ ຍ້ອນເບີໂທລະສັບບໍ ຫຼືວ່າຍ້ອນຕົວໃດເນາະ. ສຳລັບຄລິບນີ້ທຸກຄົນເນາະ ກະຖືວ່າປະມານນີ້ເນາະ. ດຽວຖ້າວ່າໃຜທີ່ຢາກຕັ້ງລະຫັດສອງຊັ້ນກະງ່າຍໆເນາະ ດຽວຂ້ອຍຈະມາແນະນຳໃຫ້ຕາມຫຼັງເນາະ. ໂອເຄ ສຳລັບວິທີການສ້າງບັນຊີ Gmail ໃໝ່ງ່າຍໆທຸກຄົນເນາະ ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ເດີທຸກຄົນເດີ. ບາຍບາຍ.